ຊິອອກເຮືອນນີ້ ເຫັນບໍ່? ນ້ອງບໍ່ ໄປອັນນັ້ນມື້ເຊົ້ານີ້ ໄປແບກເຂົ້າຫາ ແມ່ນຫວາ? ໂດຍ. ຊື່ຫຍັງເກາະ? ບໍ່ມີຊື່. ບໍ່ ສາວມາກາບໍ່ຍອມບອກຊື່. ຍາວຈັກແມັດ? ສະຫຼອງບໍ່ເນາະ? ລ້າງບໍ່? ລ້າງບໍ່? ນ້ຳມາຖອກ ເອົານ້ຳມາຖອກໃສ່. ລ້າງກໍບໍ່ຫຼາຍດອກ ເປັດໂຕໜຶ່ງ ເປັດໂຕດຽວ ໄດ້ ຈັກໜ້ອຍມັນລົມປີ້ນໄດ້. ໃສ່ນີ້ເລີຍ ເພາະວ່າຢູ່ນີ້ເພິ່ນເອົາໃສ່ນີ້ເລີຍ. ນີ້ ດີ ດີ ເພິ່ນມັກເດ້. ຈັ່ງໃດກໍໃຫ້ຢູ່ນຳກັນ ຢູ່ນີ້ມັນຫຼາຍຄົນ ຫຼາຍຄົນແຫຼະ ໜຶ່ງ ມັນສະດວກ ຖ້າເວລາເຮົາ ລູກຫຼານເຮົາຢາກເຂົ້າໂຮງຮຽນກໍງ່າຍ ຖ້າເຮົາໄປຢູ່ບ່ອນອື່ນ ມັນທີ່ວ່າມັນໄກຈາກໝູ່ ມັນຮອດຍາມລູກຫຼານເຮົາເຂົ້າໂຮງຮຽນມັນຍາກ ແລ້ວກໍເວລາເປັນເຈັບເປັນໄຂ້ ແພດໝໍເພິ່ນມາຫາຢູ່ນີ້ກໍງ່າຍ ແລ້ວກໍເວລາເພິ່ນອຳນວຍຄວາມສະດວກ ວ່າເລື່ອງນ້ຳໃນອີ່ຫຍັງຕ່າງໆ ກໍມັນກໍງ່າຍ. ຢູ່ແຖບນີ້ເຂົາເຈົ້າໃຊ້ແຕ່ໂຊລາພີ່ນ້ອງ ເພາະວ່າຕາຂ່າຍໄຟຟ້າແມ່ນມາບໍ່ເຖິງ ເປັນບ້ານທີ່ຫ່າງໄກສອກຫຼີກທີ່ສຸດເນາະ. ຄວາມຈຳເປັນທີ່ສຸດຂອງເຂົາເຈົ້າກໍຄືແຜງໂຊລາ ໃຊ້ໃນຍາມກາງຄືນ ຄືທຸກເຮືອນນີ້ກໍຈະມີແຜງໂຊລາໃຫ້ ເຂົາເຈົ້າຊື້ເອງແດ່ ແລ້ວກໍບ້ານເຮົາເຄີຍໄດ້ຮັບໂຊລາຈັກເທື່ອລະ? ບໍ່ ມີແຕ່ເທື່ອໜຶ່ງນີ້ນະ. ເທື່ອໜຶ່ງເນາະ. ເທື່ອດຽວນີ້ແຫຼະ. ເອົາໂຕແຜງໃຫຍ່ໆຫັ້ນເດ. ແມ່ນແຫຼະ ຮັບໂຕນີ້ແຫຼະ. ຮັບໂຕນີ້ແມ່ນບໍ່? ແມ່ນແຫຼະ. ໂຕນີ້ໂຄງການໂຕໃດ? ໂຕແຜ່ນໃຫຍ່ນີ້ ນ້ອງກໍລືມແລ້ວໂຄງການນີ້. ດົນແລ້ວເນາະ ກຸ້ມເຫິງເນາະ ໂຕນີ້ຊິກຸ້ມເຫິງກວ່າເນາະ. ບໍ່ໄດ້ດົນຫຍັງ 3 ປີນີ້. 3 ປີບໍ່? 3-4 ປີນີ້ແຫຼະ. ໃຊ້ໝໍ້ໄຟແມ່ນບໍ່ລຸ້ນນີ້? ໝໍ້ໄຟແຫຼະ. ໄຕ້ດອກໄຟໄດ້ຈັກດອກ? ສາມ. ອໍ ໄດ້ສາມດອກ. ໄດ້ສາມ. ໄດ້ສາມດອກ. ນີ້ແຫຼະ ບ່ອນເຮັດແຈ່ວກິນເຊົ້ານີ້ນະ ບອກເພິ່ນໄປເອົາ ຕຽມໄປເອົາຫຍັງນີ້? ເອົາຟືນ. ເຂົາເຈົ້າໄປເຕະກັບຟືນ. ນີ້ກໍຊິເປັນເຮືອນແມ່ຍິງຄືກັນ. ເຮືອນແມ່ຍິງ ເຮືອນໃຜນີ້? ຕູບໃຜ? ຕູບໃຜນີ້? ຕູບເຈົ້າບໍ່? ຮະ? ຕູບຊຸມເຈົ້າບໍ່? ເຮັດຫຍັງ? ຊິອອກເຮືອນນີ້ ເຫັນບໍ່? ນ້ອງບໍ່ ໄປອັນນັ້ນມື້ເຊົ້ານີ້ ໄປແບກເຂົ້າຫາ ແມ່ນຫວາ? ໂດຍ. ໃສຕູບເຈົ້າຢູ່ໃສ? ບໍ່ມີ. ເອົ້າ ບໍ່ເຮັດຕູບ? ເຈົ້າບໍ່ເຮັດຕູບບໍ? ຊື່ຫຍັງແດ່ນີ້ ໃຫ້ອ້າຍຮູ້ແດ່. ຮະ? ຊື່ຫຍັງເກາະ? ບໍ່ມີຊື່. ບໍ່ ສາວມາກາບໍ່ຍອມບອກຊື່. ແລ້ວ ແມ່ນສອງອ້າຍນ້ອງບໍ່? ຄູ່ແຝດຕິ ເສື້ອຄືກັນ. ດິເກາະ. ແມ່ນບໍ່? ຈັກປີລະລະ? ຈັກປີລະ? 15 ໂລດລະ ຄັນເຮົາເວົ້າຫຍັງກ່ອນລະ ແມ່ນບໍ່? ດຽວໜ້າມາເບິ່ງອ້າຍແດ່ໜ້ອຍໜຶ່ງນາງ. ບໍ່ຈັກນາງ. ນີ້ລະ ຜູ້ສາວ ເຈົ້າຕະຊິວ. ສາວມາກາ ພີ່ນ້ອງເອີຍ. ເອົາ ນ້ອງໆ ອາຍ. ປົກກະຕິແມ່ນຈຸດນີ້ຊິເປັນຕູບຂອງແມ່ຍິງ ທີ່ເປັນຜູ້ແຊຜູ້ສາວ ແລ້ວເວລາທີ່ມັນກະ ເຂົາເຈົ້າກໍມາຢູ່ນີ້. ດຽວຂຶ້ນໄປມອບແຜ່ນໂຊລາ ໂຊລາເຊວ ໝອກໂຊລາເຊວ. ກະເປົາ ສັກກະເປົາ. ເຮົາກຳລັງຈະມອບໂຊລາເຊວໃຫ້ກັບຄອບຄົວທີ່ຍົກຍ້າຍມາຈາກບ້ານມະກາໃຕ້ ທີ່ຈະມາໂຮມຢູ່ນຳກັນຢູ່ບ້ານມະກາເໜືອ. ໄດ້ເຈົ້າ ຂໍຫຳນີ້ລະ. ຮະ? ອອກຮຽນເລີຍບໍ່? ຢືນຢັນນຳກັນນີ້ເດ້ ແກັດນີ້ເດ້. ດຽວໃຫ້ອັນນັ້ນເບິ່ງກ່ອນ ໃຫ້ໄອ້ປັນອັນນັ້ນກວດເຊັກເບິ່ງກ່ອນ. ນັບເບິ່ງດູ ນັບເບິ່ງກ່ອນ ໃຫ້ມັນຄົບ. ເອີ ມັນຄົບບໍ່? ຈັກໜ້ອຍເພາະວ່າ ເອົ້າ ຄືບໍ່ຄົບຊີ້ນະ. ເມືອແລ້ວເພາະວ່າ ອ້າວ ມາບໍ່ຄົບ ໃຫ້ດຽວກັນຍັງອອກມາເພິ່ນວ່າ. ແຈ້ງຈຳນວນໜຶ່ງ ເພິ່ນມາຈຳນວນໜຶ່ງ. ເອີ ນັ້ນແຫຼະ ຈຶ່ງຄ່ອຍໃຫ້ເຈົ້າເກັບມ້ຽນບາດ. ລາວມີຫຼາຍ ລາວມີຫຼາຍ. ແລ້ວຈັ່ງໃຫ້ເຈົ້າຕິດກໍໄດ້ບໍ່? ໂອເຄ ມາ take photo take here. ໃນບ້ານເດ້ ເພິ່ນໃນບ້ານ ເພິ່ນຢາກໄດ້ກ້ອງ. ໂອ້ ກ້ອງເພິ່ນບໍ່? ກ້ອງເພິ່ນ. ໄປ ໃຫ້ເຮົາເຂົ້າກ່ອນ. ເອົາ ມາ ຢູ່ທາງຫຼັງພີ້ກໍໄດ້ ຕິດໃຫ້ເຮົາກ່ອນ. ນະ ເຂົ້າທາງ ຍັງບໍ່ແລ້ວເດ້ ເພິ່ນຍັງບໍ່ແລ້ວເດ້. ຍັງບໍ່ແລ້ວຢູ່ບໍ່? ນີ້ ນີ້ຍັງເຮັດ ຢູ່ບໍ່? ໂອ້ ໂຕໃຫຍ່ອີກ ໂຕນ້ອຍແລ້ວໂຕໃຫຍ່ອີກ ເພິ່ນໄດ້ບໍ່ເຫັນ. ໂອ້ ເພິ່ນຊິຕິດເສື້ອເພິ່ນອີກ. ຄົນນັ້ນມັນນ້ອຍ. ໂອເຄ ໂອເຄ ຖື ຈັບ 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 ໄປຢືນຢູ່ນອກເລີຍ. ເອີ ຈັບ ຈັບ. ເອົາມາ. ເຂົ້າເພິ່ນແຮງ. ນີ້ນັ່ງຕັ້ງໄວ້ ນີ້ໆໆ ນັ່ງຕັ້ງເອົາເລີຍ. ໂອເຄ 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 ເອົາ ສາມ ສອງ ໜຶ່ງ ແມ່. ຫຶ? ເອົາ. ໜຶ່ງ ສອງ. ឃើញដេញតេងប៉ាមកឆាចុកប៉មរស្តិពីម. ແນວນີ້ຈັ່ງໝັ້ນໃຈ. ໂອເຄ ຂໍມາສັກທີ. ຂອງແທ້. ເປັນຂອງທຽມແລ້ວ. ໂອເຄ ໂອເຄ we have to take outside take photo outside. ໂອ້ ມາຢືນຈັບຕົວນີ້ເລີຍ ສີ່ຄອບຄົວ. ແລ້ວເຮົາແມ່ ແມ່ໄປ ຈູງເອົາຂອງໃຜຂອງລາວເລີຍ. ແລ້ວກໍຫັນເລີຍ. ເອີ ຈູງໄປເລີຍ ສອງອັນເລີຍ. ເດັດນັກນ້ອງ. ມາ ມາ. ເບິ່ງເດ້ ມາໃນບ້ານ ມາຢືນຢູ່ນີ້ ມາ ໃນບ້ານເປັນສັກຂີພະຍານ ຢືນ. ນີ້ແຫຼະ ແຈ້ງຢູ່ບໍ່? ຄິດລັນ ໄດ້ບໍ່? ເຫັນບໍ່? ເອີ ມາ ພີ່ ມາ ມາ ເອີ ເອີ ຍັບມາທາງໜ້າອີກ. ເອີ ໂອເຄ. ເອີ ໜຶ່ງ ສອງ. ເອົາ ຍັງຂອງເພິ່ນໄດ໋ ຍັງຂອງຕາ. ໂອເຄ ໂອເຄ ເອົາ ຂອບໃຈ ຂອບໃຈ. ນີ້ແຫຼະ ຈະເຮົາມອບໃຫ້ຄອບຄົວທີ່ຍົກຍ້າຍມາເດີ. ນີ້ ທາງເຮົາກໍເພື່ອຢາກໃຫ້ເຂົາເຈົ້າໄດ້ເຂົ້າມາໂຮມກັນ ເຂົ້າມາໂຮມກັນຕາມແນວທາງຂອງຂັ້ນເມືອງເຮົາຫັ້ນແຫຼະ ລະດົມດຽວມາໃຫ້ມັນສຳເລັດໄວໆ ສິ່ງອຳນວຍ ຄວາມສະດວກໃນເບື້ອງຕົ້ນ ວ່າຊັ້ນຊະ. ສິ່ງອຳນວຍຄວາມສະດວກ. ຍ້າຍມາ ຫາຟືນຫາໄຟກໍບໍ່ເຫັນ ເພິ່ນວ່າ ມືດກຶບຢູ່ ງົມເທົ້າ ງົມເທົ້າ ຜົວບ່າວເມຍສາວ ໄຄຢູ່ດອກ ງົມກັນເນາະ. ອັນນີ້ມັນຜົວເກົ່າເມຍແກ່ ແລ້ວກໍມັນກໍຢູ່ ງົມບໍ່ເຫັນເດ້ ມັນຕ້ອງໄດ້ໃຊ້ໄຟເດ້ ໃຊ້ແສງສະຫວ່າງເດ້. ເອົາ ດຽວເຮົາຊິນຳ ໃຈແຕ່ພາກລັດກໍເຖິງແລ້ວ ເຈົ້າແຍ່ງ ມີແຕ່ໃຫ້ເພິ່ນຖືເມືອເລີຍນະເນາະ. ຖືເມືອເລີຍ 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 ຈຸອັນນັ້ນ ແລ້ວຊິນຳເມືອພາຕິດຕັ້ງຫຍັງເບິ່ງ ແລ້ວກໍຖ່າຍຢູ່ເຮືອນພຸ້ນອີກ. ຈັກຄອບຄົວໜຶ່ງເລີຍກະ ຈັກເຮືອນໜຶ່ງ ຍົກຕົວຢ່າງໃຫ້ເຂົາ. ເຮືອນໜຶ່ງ ຈັກເຮືອນໜຶ່ງນີ້ແຫຼະ. ມີແຕ່ຕົວນີ້ ແລ້ວນີ້ໃຫ້ອ້າຍນ້ອງພາໄປ. ໃຫ້ນ້ອງ ອັນນີ້ເອົາໄວ້ໃນນີ້ກ່ອນ. ແຕ່ ມື້ນີ້ມອບ ມີແຕ່ວ່າ ຕົວໜຶ່ງຫັ້ນເພິ່ນມອບ ສີ່ເຮືອນແລ້ວ ເພາະວ່າເພິ່ນຍ້າຍມາກ່ອນ. ເຂົ້າມານີ້ກ່ອນ ມາ ນາຍບ້ານມາ. ມອບ ມອບ ມອບໃຫ້ນາຍບ້ານບໍ່? ມອບໃຫ້ນາຍບ້ານ. ໃສ່ແຜງໜຶ່ງເດ້ ໃສ່ແຜງມາເດ້. ນີ້ແຜງ ໄດ້ແກະເລີຍ. ໂອ້ ຄືວ່າ ເອົາ ຢ່າມານະ ອັນນີ້ກໍໄດ້ ບໍ່ເປັນຫຍັງ. ບໍ່ແລ້ວເດີ. ບໍ່ແລ້ວ. ໃຈເພິ່ນບໍ່ແລ້ວ. ນີ້ເອົາໃຫ້ເຫັນນຳກັນໄປເລີຍ. ນີ້ ຂອບສົບອີກ. ຂອບສົບເລີຍ. ອຸ້ຍ ແບັດເຕີຣີ ຖ່ານນີ້ໂບດ. ຈັບເອົາເລີຍເຈົ້າ. ໂອ້ຍ ເພິ່ນກໍຍັງບໍ່ແລ້ວອີກ. ຍັງບໍ່ແລ້ວເດ້. ຈັບແຜງມັນອີກ. ຂອງຫ້ອງການຕິ. ຂອງຫ້ອງການ ຂອງຫ້ອງການ. ມອບເຂົ້າຫ້ອງການ. ພີ່ໆ ເອົາ ນ້ອຍເພິ່ນຍັງຢາກເອົາແນວ ໃຊ້ນັອດມັນ. ມີຢູ່ພີ້ ພີ້. ເດ້ ຈັບໃຫ້ແດ່ເດີ ຕາຍຫຼໍ່ໆ ຄືເຈົ້າຂອງພຸ້ນເດ້. ຕາຍຫຼໍ່ເພິ່ນເວົ້າເດ້. ອັນນີ້ມອບໃຫ້ທາງຫ້ອງການບ້ານ. ເອົາ ມອບໃຫ້ເລີຍເດີ ຫ້ອງການບ້ານເດີ. ໃຫ້ມີແສງສະຫວ່າງນຳກັນທັງຫ້ອງການເນາະ ຫ້ອງການ. ໂອ້ ບ່ອນເຮັດວຽກ ບ່ອນເຮັດວຽກບໍລິຫານບ້ານ. ກໍໃສ່ ກໍໃສ່ໄວ້ ສູບມັນ ໃສ່ໄວ້ແລ້ວ. ລອງເບິ່ງດູ ແປະເພື່ອອີກບໍ່ ຊິລອງ ນີ້ໆໆ ນີ້ໃຊ່ໄໝ? ເອົາ ທົດສອບ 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 ນີ້ ແປະເພື່ອ ແປະເປື້ອນແລ້ວໃດນີ້ ເຫັນບໍ່? ຕອນແລງໄຕ່ລອງເບິ່ງເດີ. ຕອນແລງໃສ່ລອງເບິ່ງເດີ ໃສ່ຢູ່ເຮືອນລອງເບິ່ງ. ລອງ ໃສ່ຈົນຮອດໄດ້ຫ້ອງການພຸ້ນແຫຼະ. ບໍ່ ນີ້ໃສ່ເລີຍກໍໄດ້ ເພາະວ່າມັນຢູ່ໃນຮັບປະກັນ ຄັນມີບັນຫາກໍເພິ່ນເວົ້າເດືອນໜຶ່ງເດ້ເນາະ. ເດືອນໜຶ່ງໃຫ້ສົ່ງຄືນ. ແຕ່ບໍ່ ສົ່ງຄືນໄດ້ ແຕ່ບໍ່ແມ່ນໃດ ພັດລົມປີນໄປໃສກໍບໍ່ຕ້ອງ ຫ້ອງການພຸ້ນແຫຼະໄດ້ສົ່ງ ບໍ່ແລ້ວໄດ້ໄປສົ່ງ. ບໍ່ໄດ້ ໃສ່ໃຫ້ຫ້ອງການບ້ານເນາະ. ໄປທາງເຮົາ ດຽວເຮົານຳໄປເຮືອນຊາວບ້ານທີ່ໄດ້ເນາະ ແລ້ວໄປຕິດຕັ້ງ. ແລ້ວຈຳນວນນີ້ຍັງອີກແປດຄົວເຮືອນທີ່ຍັງຕ້ອງໄດ້ເດີນທາງມາຮັບ. ເຂົາເຈົ້າຍົກຍ້າຍມານີ້ ແລ້ວກະມາຮັບເອົາຈຳນວນນີ້ໄປຕິດຕັ້ງຢູ່ເຮືອນເຂົາເຈົ້າ. ຕິດຕັ້ງເອົາໄວ້ບໍ່? ມອບຊະ ຕິດຕັ້ງເອົາໄວ້ ໄປແມ່ນແລ້ວ. ຕັ້ງແບບໂອໂຕ້ກໍໄດ້ໃນບ້ານ. ໃສ່ຖົງຢາງ ເນາະ ເນາະຕາ ເອົາຕັ້ງເອົາກໍເອົາໄປແມ່ນເລີຍເນາະ. ສອງ ສາມ ອໍ ມີສາມຫຼັງ. ແມ່ນແຫຼະ ຫຼັງນີ້ລະສາມຫຼັງ. ຊື່ພຸ້ນ. ເອົາທາງນີ້ແຫຼະ ນີ້ເນາະ ເຮືອນທີ່ເພິ່ນຍົກຍ້າຍມາແຕ່ບ້ານມະກາ ບ້ານມະກາໃຕ້. ມາຢູ່ມະກາໃຕ້ ແລ້ວລະ. ອັນນັ້ນຕູບຫຍັງຫັ້ນນະ? ເຄາະໄກ່ບໍ່? ບໍ່ ຄົນ ຄົນນີ້ບໍ່? ໂອ້ ປະຈຳເດືອນນະ. ເຮືອນບໍ່ໄດ້ເດ້. ແຖວນີ້ ຄືກັນ ຄືກັນເບິດ. ເອົາຫຼັກບໍ່? ໃສ່ຫຼັກບໍ່? ບໍ່ ບໍ່ໃສ່ກໍໄດ້. ເອີ ໃສ່ເທິງ ໃສ່ເທິງກໍໄດ້. ເຮົາເຮັດທຳມະດາ. ຢູ່ຈຸດນີ້ຈະມີໜຶ່ງຫຼັງນີ້ ສອງຫຼັງນ້ອຍຫັ້ນແມ່ນບໍ່? ໂດຍ. ແລ້ວກະຫຼັງໃດ? ຫຼັງນັ້ນ. ໂດຍ. ຫຼັງໃຫຍ່ຫັ້ນ. ໂອ້ ເພິ່ນຍົກຍ້າຍມາປຸກຢູ່ນີ້ເປັນຫຼັງໃຫຍ່ແລ້ວເນາະ. ເອີ ເລີຍ. ປະກອບ ປະກອບບາດນີ້. ຕອນນີ້ຮອດ ມາມອບຮອດເຮືອນແລ້ວ ຕອນນີ້ເພິ່ນປະກອບໃຫ້. ນັດມັນກະມັນຫັນ ບໍ່ມີບ່ອນຫັນແລ້ວ ລົງບ່ອນແລ້ວປະເລີຍເດີ. ບໍ່ມີດອກ ນັດລະເບີດພຸ້ນ. ມັນຕ້ອງໄດ້ ຕົວນີ້ເຂົາໃຊ້ຊີ້ໃສ່ຝາ. ນັດລະເບີດ. ຍາວຈັກແມັດ? ສະຫຼອງບໍ່ເນາະ? ລ້າງບໍ່? ລ້າງບໍ່? ນ້ຳມາຖອກໃສ່ ເອົານ້ຳມາຖອກໃສ່. ລ້າງກໍບໍ່ຫຼາຍດອກ ເປັດໂຕໜຶ່ງ. ເປັດໂຕດຽວບໍ່? 3 ໂລ. ຢ່າມາຊ່ອຍຂ້ອຍຊະ ຄັນເປັນອັນນັ້ນ. ເນາະ ໄດ້ຫຼາຍໆກໍດີຢູ່. ອັນນີ້ເອົາໃສ່ຫຼັງຄາເລີຍ. ດຽວນີ້ມັນບໍ່ໄດ້. ໃຫ້ເພິ່ນ ກາເພິ່ນເບິດຫຼືບໍ່ ໃຫ້ເພິ່ນຕິດກາໃສ່. ຍັງແຫຼະ ຍັງເບິດດອກ. ຕິດແບບນີ້ກໍຍັງ ແລ້ວຖືມາແລ້ວຫວາ ສະຕິກເກີ. ເອີ ຕິດສະຕິກເກີນີ້ໃສ່ ອັນນີ້ຕິດໃສ່ແກັດ ເອົາໄວ້ຈັກມື້. ໂອເຄ ຄັກ. ຕົວນີ້ກໍຕິດເອງ. ໂນ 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 ໂນ. ໄດ້ຍັງໝົດ ຕິດເບິດເລີຍ. ຢາກໃຫ້ໝູ່ເຫັນງ່າຍນະ. ເຫັນງ່າຍແລ້ວມັນຊິອອກຊິ. ໂນ ທີ່ນີ້ ທີ່ນີ້. ເວົ້າໄດ້ ຢູ່ກັນສີ່. ອໍ ນີ້ ໂອເຄ ໂອເຄ. ມັນບໍ່ເຫັນມັດ. ເອີ ຈະລະລືມ ນີ້ ນີ້ ເອີ ໃສ່ຖ່ານລະ ໃສ່ລະ. ອະໄລກໍສີແດງມາກ່ອນ ເນາະ ຕົວນີ້ເດ້ ບໍ່ໄດ້ສີແດງໂອໂຕ້ເດ້. ລູກສາວໄປໃສລະ? ລູກສາວໄປໃສລະ? ໄປພຸ້ນ ໄປຫຼິ້ນກັບນ້ອງ. ເອີ ຈື່ບໍ່? ຈື່ຂ້ອຍບໍ່? ຈື່ຢູ່ເນາະ. ໂອ້ ໄກ່ໂຕຂ້ອຍຖ່າຍຮູບນຳໄປທາງໃດລະ? ເອົ້າ ໄກ່ງາມໆເດ້ ຊະຂ້ອຍຖ່າຍຮູບຢູ່ນີ້ເດ້. ຫຶ ບໍ່ ຂ້ອຍຖ່າຍຮູບເນາະ ເຂົາບໍ່ໄດ້ຍ້ອງຂ້ອຍເດ້ ເຂົາເວົ້າໄກ່ງາມເດ້ ເຂົາເວົ້ານະ. ບໍ່ ເຂົາເວົ້າໄກ່ມັນງາມ. ໂອ້ຍ ອຸດສ່າດີໃຈວ່າງາມ ສຸດທ້າຍພັດໄກ່ງາມເດ້ວ່າ. ມັນສັ້ນ ມັນບໍ່ເຖິງ. ເປັນຫຍັງບໍ່ເຖິງ? ປິ່ນທາງພີ້ໄປບໍ່ໄດ້ບໍ່? ບໍ່ໄດ້ ມັນຫັນຕົວນີ້ ຕ້ອງແນວນີ້. ເອົາໂຕນັ້ນເຂົ້າໃນບໍ່ໄດ້ບໍ່? ບໍ່ໄດ້. ເອົາເຫຼັກເຂົ້າໃນ. ມັນຕ້ອງເອົານັອດເຂົ້າແນວນີ້. ເອີ ຫັນອັນນີ້ເດ້ຊະ ບໍ່ຊັ້ນແຮ່ງເຕັກແລ້ວ ຫັນບໍ່ໄດ້ ເນາະ. ເອີ ກໍໃຫຍ່ປານນີ້ບໍ່ມີໝາກມັນເນາະ. ປິ່ນໄປທາງໜ້າລະຫວາ? ປິ່ນໄປທາງໜ້າ. ເອີ ນີ້ບໍ່ປິ່ນລະ. ນີ້ ວ່າແລ້ວເອົາເຊືອກມັດໄດ້ ຈັ່ງໃດມັນລົມປີ້ນໄດ້. ໃສ່ນີ້ເລີຍ ເພາະວ່າຢູ່ນີ້ເພິ່ນເອົາໃສ່ນີ້ເລີຍ ນີ້. ດີ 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 ດີວ່າ ນີ້ເພິ່ນມັກເດ້ນີ້. ຈັ່ງໃດປິວໄປຕົກອີກຄືຂອງສາຄູແລ້ວເນາະ ແປະຖິ້ມລາ ບໍ່ໃຊ້ ບໍ່ທັນໄດ້ ນີ້ເຫັນບໍ່ ຄຸ້ມຄ່າ. ຖ້າມັນມີແສງແດດນີ້ ມັນຊິມີອັນ ເຫັນບໍ່ ມາບ ມາບ ມາບຢູ່ນີ້ ເອົາຊິ ເພິ່ນຮູ້ໃຊ້ເນາະ ນັ້ນ ນີ້ ແຕ່ວ່າໄດ້ອັນແຈ້ງລົດເຮັດຫຍັງບໍ່ໄດ້ ລົດຢາກຫາຍຫັ້ນ. ບໍ່ໄດ້ລູກໄດ້ເຕົ້າພຽງເນາະ ຊ້ຳກວ່າຮອດສັກຢາຄຸມບໍ່ ມັນແຈ້ງແລ້ວ ຕັ້ງໂອໂຕ້ກໍໄດ້ຢູ່ເນາະ ມັນຍາມກາງຄືນມັນປຸບນີ້ ປິດ ເປີດ ປິດເດີ. ງາມໆນະ ວັນນີ້ນີ້ ເປັນຫຍັງຢູ່ນີ້ ເປັນຫຍັງ ເຫັນແລ້ວບໍ່ ເຫັນຫຍັງບໍ່? ໂອ້ ໄດ້ຢູ່ ໄດ້ຢູ່ ເຮັດໄດ້ວ່າ ພີ່ຊິຖາມນີ້ ເຮົາຊິຖາມນີ້ ດີໃຈບໍ່ທີ່ ກະດິງດີຄວາມຈຸກ ດີໃຈຢູ່ບໍ່ທີ່ມາໄດ້ແຜ່ນໂຊລາ ດີໃຈບໍ່? ດີໃຈ ດີໃຈແຮງ. ຈັ່ງໃດກໍໃຫ້ຢູ່ນຳກັນຢູ່ນີ້ມັນຫຼາຍຄົນ ຫຼາຍຄົນແຫຼະ ໜຶ່ງ ມັນສະດວກ ຖ້າເວລາເຮົາ ລູກຫຼານເຮົາຢາກເຂົ້າໂຮງຮຽນກໍງ່າຍ ຖ້າເຮົາໄປຢູ່ບ່ອນອື່ນ ມັນ ທີ່ວ່າມັນໄກຈາກໝູ່ ມັນຮອດຍາມລູກຫຼານເຮົາເຂົ້າໂຮງຮຽນມັນຍາກ ແລ້ວກໍເວລາເປັນເຈັບເປັນໄຂ້ ແພດໝໍເພິ່ນມາຫາຢູ່ນີ້ມັນກໍງ່າຍ ແລ້ວກໍເວລາເພິ່ນອຳນວຍຄວາມສະດວກ ວ່າເລື່ອງນ້ຳໃນອີ່ຫຍັງຕ່າງໆ ກໍມັນກໍງ່າຍ. ນີ້ຊາດ ສາກ ມັນໄດ້ສາກ ຊາກແບັດກໍໄດ້ ສາກໄວ້ຈັ່ງໄດ້ດົນ. ອັນນີ້ສາກໂທລະສັບ ນີ້ ດຸ ຍັງບໍ່ຂຶ້ນຕິຕົວນີ້ ມອດ ມອດອັນນັ້ນນະ ມອດລອກ ຂຶ້ນ ຂຶ້ນເລີຍ ຂຶ້ນເລີຍ. ສະບາຍເດ້ລູກສາວເຈົ້ານະ ສາກໂທລະສັບນະ ເຢຍ ສາກແລ້ວມັນແລ່ນຂຶ້ນພູພຸ້ນ ສາກຕິ່ງ ເຂົ້າໃຈ ສາກແບັດໄດ້ເພິ່ນເວົ້າ. Oh, it's okay. It's okay. Good. ນີ້ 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 ມັນຢາກຖ່າຍຮູບບໍ່? ເນາະ ພີ່ນ້ອງ ເຮົາກະມາຕິດຕັ້ງໃຫ້ເພິ່ນໜຶ່ງເຮືອນເນາະ ທີ່ຈິງກະຍັງຫຼາຍໆເຮືອນ ແຕ່ເພິ່ນກະຕິດຕັ້ງເປັນແລ້ວລະ ແຕ່ບ່າວຕຽງຄຳຢາກໃຫ້ທ່ານຜູ້ຊົມໄດ້ເຫັນວ່າ ຄືໂຊລາທີ່ເຮົາມອບ ເຮົາກະມອບໃຫ້ຄົວເຮືອນທີ່ຍົກຍ້າຍຈາກບ້ານນ້ອຍເນາະ ເພື່ອທີ່ຈະມາໂຮມເຂົ້າກັນເປັນຢູ່ໃນບ້ານໃຫຍ່ນີ້ ເພື່ອຄວາມສະດວກສະບາຍຫຼາຍຢ່າງ ຄືທີ່ບ່າວຕຽງຄຳເວົ້າກັບເອື້ອຍເພິ່ນເມື່ອກີ້ນີ້ແຫຼະເນາະ. ຈັ່ງໃດກໍເປັນກຳລັງໃຈໃຫ້ໝົດທຸກຄົນເນາະ ຖ້າມີໂອກາດ ຖ້າມີອົງກອນໃດ ຫຼືວ່າບຸກຄົນໃດທີ່ວ່າຢາກມອບແສງສະຫວ່າງໃຫ້ກັບຊາວບ້ານແບບຊີ້ເນາະ ຍັງມີຫຼາຍໆຄອບຄົວພີ່ນ້ອງທີ່ຍັງຕ້ອງການໂຊລາເຊວຢູ່ໃນ ເພື່ອໃຫ້ແສງສະຫວ່າງໃນຍາມກາງຄືນກັບຄອບຄົວເພິ່ນຍັງຫຼາຍອີ່ຫຼີເນາະ. ຖ້າທ່ານໃດຢາກຮ່ວມກັບບ່າວຕຽງຄຳກໍສາມາດຕິດຕໍ່ມາຫາທີມງານຂອງພວກເຮົາໄດ້ ແລ້ວພວກເຮົາຈະນຳເອົາແສງສະຫວ່າງດັ່ງກ່າວຫັ້ນໄປມອບໃຫ້ກັບຊາວບ້ານເນາະ. ເດີ ນັ້ນແຫຼະເດີ ເອົາ ຂອບໃຈ. ອ້າວ ໄປ ບາດນີ້ ແປະເປື້ອນີ້ ແປະເປື້ອເລີຍ. ພິຈາລະນາເລີຍ. ໃຫ້ມັນສາກກ່ອນເນາະ. ກໍພໍໄດ້ບັນເທົາພີ່ນ້ອງ ບັນເທົາໄດ້ແສງສະຫວ່າງ. ຢູ່ເຮືອນເຮົາມີຢູ່ບໍ່? ບໍ່ມີ. ຖືວ່າເປັນເຄື່ອງນີ້ຖືວ່າເປັນເຄື່ອງແລກເລີຍເນາະ ມາຍ້າຍມາຢູ່ນີ້ເນາະ. ນີ້ ເອົາ ເປັນກຳລັງໃຈໃຫ້. ແຕ່ເຮືອນເພິ່ນ ຢູ່ຈັກຄົນກໍເຮືອນເຈົ້າ? ຫ້າ ຫ້າຄົນ. ລູກສາມຄົນ. ຜົວຄົນດຽວ. ເນາະ ຜົວຄົນດຽວ ຄົນດຽວເນາະ ຜົວ ເນາະ ເອົາຫຼາຍບໍ່ໄດ້ເນາະ. ເອົາມາຊ່ອຍວຽກບໍ່ໄດ້ເນາະ. ເວົ້າຢອກ ເວົ້າຢອກ ຢອກໆໆໆ.